ແດງລົງມາ. ຊັ້ນໂອກາດອອກສີແດງ90%ເລີຍ. ອັນນີ້ນີ້ ຕົວທີ່ພື້ນຖານງ່າຍໆທີ່ສຸດ ບໍ່ຕ້ອງເບິ່ງຍາກຫຼາຍເນາະ. ເຫັນບໍ່? ສັງເກດເບິ່ງຕື່ມບາດໜຶ່ງ. ໂອເຄ ຕົວນີ້ເນາະ ຖ້າສັງເກດເບິ່ງ ມັນມີແຮງດັນສີແດງລົງມາບໍ່? ມີເນາະ ແຕ່ວ່າເສັ້ນສີຂຽວມັນສູງເລີຍ ຕົວນີ້ເນາະ. ເອົາ ມັນເປັນສີແດງລະ ສັງເກດວ່າເສັ້ນສີຂຽວມັນສູງ ແຕ່ວ່າແຮງດັນສີແດງນີ້ດັນລົງມາຕິກໆ ຕົວນີ້ມັນຈະອອກສີຂຽວເນາະ ເຫັນບໍ່? ເພາະວ່າຫຍັງ? ເພາະວ່າເສັ້ນສີຂຽວຂອງມັນນີ້ມັນຢູ່ເທິງ ແລ້ວມັນກໍມີໂອກາດອອກສີຂຽວຫຼາຍເນາະ. ລອງສັງເກດເບິ່ງຈຸດນີ້ເນາະ ຈຸດສາມຈຸດນີ້ພໍ ບໍ່ຕ້ອງເບິ່ງຫຼາຍ ເບິ່ງຈຸດນີ້ນີ້ ເຫັນບໍ່? ມັນຈະອອກສີຂຽວ. ເອົາ ບາດນີ້ລອງເບິ່ງເນາະ ລອງເບິ່ງຕາມນີ້ນີ້ ສີ ຕາມລະບຽບຂອງມັນແທ້ກໍ10ເນາະ 10ໂດລາ ເອົາ 10. ໂອເຄ ເຮົາສັງເກດເບິ່ງເນາະ ສັງເກດເບິ່ງ ສັງເກດເບິ່ງສາມຈຸດນີ້ພໍເນາະ. ຕົວນີ້ເຮົາຈະເລືອກເອົາສີໃດນີ້ ໂອກາດແຮງສີຂຽວດັນຂຶ້ນໄປແລ້ວແມ່ນບໍ່? ຕົວນີ້ເຮົາຊິຊື້ສີຂຽວເດີ ດັນລົງມາແລ້ວ. ເມື່ອກີ້ມັນດັນລົງມາແຮງ ແຕ່ມັນກໍມີເສັ້ນນ້ອຍໆຢູ່ ເຫັນ ດັນຂຶ້ນໄປໜ້ອຍໜຶ່ງ ແຕ່ວ່າເສັ້ນສີແດງຂອງມັນນີ້ໂຄ້ງລົງ ແຕ່ວ່າຍ້ອນວ່າມັນມີເສັ້ນສີແດງນ້ອຍໆຢູ່ລຸ່ມມັນ ຈາກຈຸດນີ້ ຈາກຈຸດນີ້ ນ້ອຍນີ້ ຈະສັງເກດເຫັນມັນອອກສີຂຽວຕົວນີ້ເນາະ. ອັນນີ້ເຮົາກໍລົງ10ໂດລາໄປເລີຍ. ສັງເກດເບິ່ງຕື່ມບາດໜຶ່ງ ສັງເກດເບິ່ງຈຸດນີ້ຕື່ມ ເຫັນບໍ່ນີ້? ບໍ່ຕ້ອງເບິ່ງຫຼາຍ ເບິ່ງເທົ່ານີ້ພໍ. ສຳຄັນກໍຄືສັງເກດເບິ່ງຕົວມັນແລ່ນໄປແລ່ນມານີ້ ມັນມີແຮງດັນຕົວໃດຫຼາຍ ເຮົາກໍ ຖ້າວ່າແຮງດັນຕົວນີ້ມັນຂຶ້ນໄປ ຂຶ້ນໄປນີ້ ໂອກາດມັນຈະອອກຕົວກົງກັນຂ້າມຕົວນີ້ ຄືຕົວນີ້ນີ້ ຄືຕົວນີ້ນີ້ ຄືຕາມທິດສະດີທີ່ບອກເມື່ອກີ້ນີ້ ເສັ້ນສີແດງ ຖ້າວ່າຕົວໃດຍາວມັນຈະອອກຕົວນັ້ນ. ລອງເບິ່ງວ່າມັນຊິໄປຕາມທິດສະດີຫຼືບໍ່. ເດີ ຈຸດນີ້ນີ້ ອອກສີແດງເນາະ. ຈຸດນີ້ນີ້ ເສັ້ນສີແດງຕົວນ້ອຍ ມັນມີເສັ້ນຍາວ ເສັ້ນນ້ອຍ ເສັ້ນສັ້ນ ແຕ່ວ່າມັນອອກສີແດງນີ້ກໍຖືກແລ້ວ ເພາະວ່າມັນໄປຕາມເສັ້ນຂອງມັນ ມັນລົງລຸ່ມ ມັນຈະປິ່ນຂຶ້ນປິ່ນລົງກໍຢ່າມັນ. ແຕ່ອີກຈຸດໜຶ່ງ ເຮົາມາສັງເກດເບິ່ງບ່ອນນີ້ ເສັ້ນສີ